ມັກຜົນນິບພານຂອງໃຜຂອງລາວ, ການເຂົ້າເຖິງທຳຂອງໃຜຂອງລາວ, ການເຂົ້າໃຈທຳຂອງໃຜຂອງລາວ ອີງອາໄສກັນບໍ່ໄດ້. ສະນັ້ນຈຶ່ງວ່າເປັນເອຫິປັດສິໂກ ປະຕິບັດທຳ. ຜູ້ໃດຕັ້ງໃຈ ຜູ້ນັ້ນກໍໄດ້ໄວ, ຜູ້ໃດບໍ່ຕັ້ງໃຈກໍນານໄດ້. ເອີ້ນວ່າປະຕິບັດເພື່ອກັນບໍ່ໄດ້ ປະຕິບັດທຳ. ສະນັ້ນຈຶ່ງວ່າໃຫ້ເຮັດເອົາຂອງໃຜຂອງລາວ ບໍ່ໃຫ້ໜິງກັນ. ຕື່ນຍາມເຊົ້າ ເຮົາກໍຕື່ນຕາມເວລາຂອງເຮົາ, ກໍມາຕັ້ງໃຈປະຕິບັດຂອງເຮົາເອງກ່ອນເນາະ. ໃຫ້ຢູ່ຫ່າງໆກັນ, ຢ່າໄປໃກ້ກັນຫຼາຍ ປະຕິບັດ. ຢູ່ຕາມຈຸດທີ່ເຮົາຢູ່ຫັ້ນ ຕັ້ງໃຈປະຕິບັດ, ເຮົາຈະໄດ້ຜົນຂອງການປະຕິບັດຫຼາຍກ່ອນ. ແລ້ວຄັນເຮົາບໍ່ເຮັດຕາມຈັງຫວະ ມັນຈະເຮັດໃຫ້ເຮົາເປັນຜູ້ມັກງ່າຍ ແລ້ວກະບໍ່ສົນໃຈກັບອິລິຍາບົດຕ່າງໆ, ມັນຈະບໍ່ຕໍ່ເນື່ອງ ກໍໄດ້ປະຕິບັດທຳ. ອັນນີ້ຂໍ້ທີສອງ ເອີ້ນວ່າໃຫ້ເຮັດເປັນຈັງຫວະ, ຄົບຕາມຈັງຫວະ, ກຳນົດຕາມຈັງຫວະທີ່ເຮົາຝຶກມາຫັ້ນ ໃຫ້ຄົບ. ເຫັນວ່າເກັບມືເຂົ້າຫ້າ ອອກຫ້າກໍໃຫ້ຄົບຫ້າເນາະ, ຢືນກໍໃຫ້ຄົບເຈັດ, ນັ່ງກໍໃຫ້ຄົບເຈັດ, ກາບກຳມະຖານຄືກັນກໍໃຫ້ຄົບເນາະ, ມັນຈັ່ງຊິເປັນລະບົບຂອງການປະຕິບັດເນາະ. ຂໍ້ທີສາມກໍນະ ການກຳນົດເນາະ ອິລິຍາບົດຫັ້ນ ກະໃຫ້ຄ່ອຍໆກຳນົດເນາະ, ເອົາສະຕິມາກຳນົດ. ເວລາຍ່າງຈົງກົມ ຊິຍົກຕີນເບື້ອງໃດກໍໃຫ້ສະຕິແບບມາຮູ້ຕີນເບື້ອງນັ້ນກ່ອນ ແລ້ວກໍຍົກ, ຄ່ອຍຍົກໄປ, ຄ່ອຍຍ່າງໄປ, ຄ່ອຍຢຽບລົງ. ຍົກຊ້າຍກໍໃຫ້ຮູ້ຊ້າຍ, ຄ່ອຍຍົກ, ຄ່ອຍຍ່າງ, ຄ່ອຍຢຽບ, ແລ້ວກໍສະຫຼັບປ່ຽນກັນ ມາຮູ້ເບື້ອງຂວາ, ມາຮູ້ເບື້ອງຊ້າຍ, ມາຮູ້ເບື້ອງຂວາ, ມາຮູ້ເບື້ອງຊ້າຍ, ສະຕິເຮົານັ້ນໃຫ້ມາກຳນົດເນາະ. ຄັນເຮົາຕັ້ງໃຈ ມັນກໍໄປນຳດອກ, ສະຕິມັນກໍແລ່ນໄປທັນນະ. ວ່າຂໍ້ທີສາມ ໃຫ້ກຳນົດທຸກອິລິຍາບົດເດີ ເວລາຍ່າງກໍໃຫ້ກຳນົດ, ເວລາເກັບສະຕິກໍໃຫ້ກຳນົດນະ, ເວລາກາບກຳມະຖານກໍໃຫ້ກຳນົດ, ເວລາຢືນ, ເວລາຍ່າງ, ເວລານອນກໍໃຫ້ກຳນົດ, ກຳນົດອິລິຍາບົດ. ເວລາປ່ຽນທ່າກໍໃຫ້ກຳນົດເດີ ເດີ. ເວລາເຈັບ ເວລາປວດກໍໃຫ້ກຳນົດ. ກຳນົດເປັນຫຍັງ? ໃຫ້ກຳນົດເປັນຂັນຫ້າ ຮູບນາມ ຄືເຮົາຮຽນມາຫັ້ນແຫຼະ. ຕົວໃດເປັນຮູບ ຕົວໃດເປັນນາມນີ້. ກຳນົດນັ່ງກໍໃຫ້ກຳນົດ, ເວລານັ່ງປຶບກໍໃຫ້ກຳນົດວ່ານັ່ງເປັນຮູບນີ້, ຕົວຮູ້ນັ່ງນີ້ເປັນນາມ ກຳນົດ. ແລ້ວກໍກັບມາເບິ່ງລົມຫາຍໃຈ ຄືເຮົາແນະນຳກັນເບື້ອງຕົ້ນວ່າ ນັ່ງແລ້ວກຳນົດອາການນັ່ງ ແລ້ວກໍມາເຂົ້າສູ່ລົມຫາຍໃຈ, ມາເບິ່ງລົມຫາຍໃຈເຂົ້າ ເບິ່ງລົມຫາຍໃຈອອກ. ຄັນວ່າຫາຍໃຈເຂົ້າກໍຮູ້ວ່າຫາຍໃຈເຂົ້າ, ຫາຍໃຈອອກກໍຮູ້ວ່າຫາຍໃຈອອກ. ຖ້າອາລົມຕົວອື່ນມາກະທົບ ກໍໄປເບິ່ງອາລົມອື່ນ. ເຊັ່ນວ່າເວລາສຽງມາກະທົບ ກໍໄປກຳນົດສຽງ, ສຽງເປັນນາມ, ນັ່ງຢູ່ນີ້ເປັນຮູບ, ເຫັນບໍ່? ສຽງເປັນນາມ, ນັ່ງຢູ່ນີ້ເປັນຮູບ. ຄັນມັນດັບລົງ, ສຽງດັບລົງປຶບ ກໍກັບມາລົມຫາຍໃຈ, ມາເບິ່ງລົມຫາຍໃຈຄືເກົ່າ, ກັບມາກຳນົດນັ່ງເປັນຮູບ, ຮູ້ວ່ານັ່ງນີ້ເປັນນາມ ກໍຕາມລົມຫາຍໃຈເຂົ້າ, ຕາມລົມຫາຍໃຈອອກ. ຖ້າວ່າມີອາລົມອື່ນມາກະທົບອີກ, ຄວາມຄິດມາປຶບ ກໍໃຫ້ກຳນົດຄວາມຄິດນີ້, ຄວາມຄິດເປັນນາມ, ນັ່ງຢູ່ນີ້ເປັນຮູບ. ຄວາມຄິດເປັນນາມ, ນັ່ງຢູ່ນີ້ເປັນຮູບ. ແຕ່ຄັນຄວາມຄິດດັບລົງປັບ ກໍກັບຄືນມາສູ່ລົມຫາຍໃຈຄືເກົ່າ. ອັນນີ້ວິທີການປະຕິບັດນະ ໃຫ້ເຮົາເຂົ້າໃຈວິທີການ. ແລ້ວຮູ້ບ່ອນໄປກຳນົດ ແລ້ວຮູ້ບ່ອນກັບມາ ເຂົາວ່າ ເຮົາຈັ່ງຊິສະດວກເວລາປະຕິບັດ ຈະງ່າຍ. ການກຳນົດສຽງ, ກຳນົດຮູບ, ກຳນົດກິ່ນ, ກຳນົດລົດຊາດ, ກຳນົດອັນວ່າເຢັນຮ້ອນອ່ອນແຂງ ແລະ ກຳນົດຄວາມຄິດນັ້ນ ໃຫ້ກຳນົດເປັນຮູບເປັນນາມເນາະ, ກຳນົດເປັນຮູບເປັນນາມ ແລ້ວກໍກັບມາຫາ ເອີ້ນວ່າອາການປັດຈຸບັນ. ປັດຈຸບັນເຮົານັ່ງຢູ່ ນີ້ ຮູ້ວ່ານັ່ງນີ້ເປັນນາມ. ຄັນຢືນກໍປັດຈຸບັນເຮົາຢືນຢູ່ ຮູ້ວ່າຢືນເປັນນາມ. ເວລານອນກໍປັດຈຸບັນເຮົານອນຢູ່ ຮູ້ວ່ານອນເປັນນາມ. ເຮັດຈັ່ງຊີ້ມັນກໍຈະເປັນລະບົບໃນການກຳນົດ ໃນການປະຕິບັດກໍນະ. ເອີ້ນວ່າເອົາສອງຢ່າງ ຮູບກັບນາມ ຮູບກັບນາມ ສ່ຳນີ້ແຫຼະພໍໃນການເອົາມາໃຊ້ ມາກຳນົດໃນການປະຕິບັດ. ເອີ້ນວ່າຂໍ້ທີສາມ ວ່າໃຫ້ກຳນົດທຸກອິລິຍາບົດນະ, ກຳນົດອາລົມເວລາມັນເກີດຂຶ້ນ ໃຫ້ກຳນົດ. ແລະ ຂໍ້ທີສີ່ກໍໄດ້ ໃຫ້ເຮັດໃຫ້ຕໍ່ເນື່ອງກໍໄດ້ ປະຕິບັດນະ ໃຫ້ຕໍ່ເນື່ອງເດ້. ຂໍ້ຕໍ່ເນື່ອງຂອງເຮົານີ້ ມັນຢູ່ຂໍ້ທີໜຶ່ງກໍໄດ້. ຂໍ້ທີໜຶ່ງເພິ່ນວ່າເຮັດຕາມຕາຕະລາງກໍໄດ້. ຕົວນັ້ນແຫຼະຈະເຮັດໃຫ້ເຮົາຕໍ່ເນື່ອງ. ເປັນຫຍັງຈຶ່ງແຕ່ງເປັນຕາຕະລາງໃຫ້ແຕ່ລະຊົ່ວໂມງ ແຕ່ລະຊົ່ວໂມງເຮັດ? ຍ້ອນຢາກໃຫ້ການປະຕິບັດຂອງເຮົານີ້ມັນຕໍ່ເນື່ອງ. ເມື່ອກ່ອນສອນປະຕິບັດ ສອນເຂົ້າກຳມະຖານ ບໍ່ໄດ້ມີຕາຕະລາງໃຫ້, ມີແຕ່ວ່າໃຫ້ເຂົ້າໄປປະຕິບັດເດີ ຢືນ ຍ່າງ ນັ່ງ ນອນ ກູ ຢຽດ ເຄື່ອນໄຫວ ເກັບສະຕິ ກາບກຳມະຖານ. ແຕ່ເວລາເຂົ້າໄປແລ້ວງົງ, ຜູ້ປະຕິບັດງົງ, ບາງອົງກໍບໍ່ຮູ້, ແຕ່ບາງອົງກໍເຮັດໄດ້, ມັນເລີຍບໍ່ເປັນເອກະພາບກັນ. ສະນັ້ນ ຈຶ່ງມາຖອດຖອນບົດຮຽນວ່າ ເຮັດຕາຕະລາງໃຫ້ ແລະ ໃຫ້ເອົາຕາຕະລາງບັງຄັບ, ມັນຈັ່ງຊິເປັນການປະຕິບັດທີ່ເປັນລະບົບ, ເປັນການປະຕິບັດທີ່ຕໍ່ເນື່ອງ. ສະນັ້ນ ຂໍ້ທີສີ່ນີ້ສຳຄັນສຸດ, ຄວາມຕໍ່ເນື່ອງຂອງການປະຕິບັດ, ຕົວນີ້ສຳຄັນຫຼາຍ. ຄັນເຮົາປະຕິບັດບໍ່ຕໍ່ເນື່ອງແລ້ວ ມັນນານໄດ້, ມັນນານໄດ້, ມັນບໍ່ກ້າວໜ້າ. ມື້ນີ້ນັ່ງ ມີແຕ່ນັ່ງ, ເຫັນບໍ່? ນັ່ງແລ້ວກໍເມື່ອຍ, ມື້ໜ້າພັດມີແຕ່ຍ່າງ, ມັນຍ່າງແລ້ວກໍເມື່ອຍ. ສະນັ້ນ ເຮົາປະຕິບັດນີ້ໃຫ້ເຮັດແບບທຳມະດາ ທຳມະດາ, ແຕ່ວ່າບໍ່ປະຕາຕະລາງ. ເຮັດທຳມະດາ ແຕ່ບໍ່ປະຕາຕະລາງ, ເຮັດຕາມຕາຕະລາງ, ແຕ່ບໍ່ໃຫ້ໄປກົດດັນເຈົ້າຂອງຫຼາຍ, ກໍເຮັດຕາມຕາຕະລາງ. ຄັນເຮົາບໍ່ເຮັດຕາມຕາຕະລາງນີ້ ມັນເມື່ອຍໄວກໍໄດ້, ເມື່ອຍໄວ, ເພາະວ່າເຮົາມີເວລາໝົດມື້ກໍໄດ້. ແຕ່ເຮັດຕາມຕາຕະລາງນີ້ມັນຈະງ່າຍເນາະ, ຈະງ່າຍ ແລ້ວກໍຈະບໍ່ຄອງຄອຍໃນການປະຕິບັດ. ເພາະສະນັ້ນ ໂຕຄວາມຕໍ່ເນື່ອງຂອງການປະຕິບັດຕາມຕາຕະລາງນີ້ ຂໍ້ທີໜຶ່ງ ເອີ້ນວ່າຄວາມຕໍ່ເນື່ອງ. ອັນນີ້ຕໍ່ເນື່ອງໃນເບື້ອງຕົ້ນກໍໜ້ອຍ ໃນອິລິຍາບົດ. ຕໍ່ເນື່ອງຕໍ່ມານີ້ ມັນຕໍ່ເນື່ອງໃນການກຳນົດອາລົມກໍໜ້ອຍ. ໂຕນີ້ຄູບາອາຈານຍັງຂາດ, ການກຳນົດອາລົມນີ້ຍັງຂາດ. ແຕ່ກໍມີບາງອົງທີ່ພໍໄດ້, ພໍໄດ້ຢູ່, ແຕ່ກໍບໍ່ໄດ້ທັງໝົດ, ຍັງຂາດໆ ໂຕການກຳນົດອາລົມເນາະ. ແຕ່ແນວໃດກໍຕາມກໍໜ້ອຍ, ອັນນີ້ເຮົາເຂົ້າໃໝ່, ເຮົາຍັງບໍ່ທັນມີປະສົບການ, ຍັງບໍ່ທັນມີປະສົບການ, ແຕ່ວ່າກໍຂໍໃຫ້ຕັ້ງໃຈ ຄ່ອຍກຳນົດໄປ. ຄັນຜູ້ເຂົ້າໃຈໃນການກຳນົດນີ້, ກຳນົດອາລົມຫົກ, ກຳນົດຮູບ, ກຳນົດສຽງ, ກຳນົດກິ່ນ, ກຳນົດລົດຊາດ, ກຳນົດເຢັນຮ້ອນອ່ອນແຂງ, ກຳນົດຄວາມຄິດ, ໃນຫົກຢ່າງນີ້ ກຳນົດຮູບ ເວລາເຮົາແນມໄປ ຕາເຫັນຮູບໃຫ້ກຳນົດ ກຳນົດເປັນຮູບເປັນນາມ ຢືນຢູ່ນັ້ນເປັນຮູບ ກຳນົດຮູບ ຮູ້ວ່າຮູບມັນເປັນນາມເດ້. ເວລາກຳນົດສຽງ ໄດ້ຍິນສຽງເປັນນາມ ນັ່ງຢູ່ນີ້ເປັນຮູບເດ້ ມັນກໍດັບລົງ. ຖ້າຢືນກໍວ່າຢືນເປັນຮູບ ຖ້ານອນກໍວ່ານອນເປັນຮູບ ສຽງເປັນນາມ. ເວລາໄດ້ກິ່ນ ເຮົາໄປຕັກອາຫານກັນ ກິ່ນອາຫານຂຶ້ນມາກໍກຳນົດ ຮູ້ສຶກກິ່ນເປັນນາມ ຢືນຢູ່ນີ້ເປັນຮູບ ແລ້ວຄ່ອຍໄປຕັກອາຫານກ່ອນນະ ຄ່ອຍຕັກອາຫານ. ບັດນີ້ແນມເບິ່ງເຫັນອາຫານກະ ເຫັນອາຫານນີ້ ເຫັນເປັນຮູບເນາະ ຮູບຕໍ່ໜ້າເຮົານີ້ຮູບ ອັນນັ້ນເປັນຮູບ ຮູ້ວ່າຮູບນີ້ເປັນນາມ ບໍ່ໃຫ້ຮູ້ວ່າຕອນຊີ້ນຕອນປາ ບໍ່ໃຫ້ເວົ້າຈັ່ງຊັ້ນ. ທີ່ເຮົາເຫັນຢູ່ຕໍ່ໜ້າເປັນຮູບ ແຕ່ຮູ້ວ່າຮູບນັ້ນເປັນນາມເດ້ ກໍຄ່ອຍຕັກອາຫານມາ. ຖ້າກິ່ນມາທາງດັງກໍກຳນົດກິ່ນເດ້ ຮູ້ສຶກກິ່ນເປັນນາມ ກິ່ນອາຫານ ຢືນຢູ່ນີ້ເປັນຮູບ ແລ້ວຄ່ອຍຕັກໄປ. ອັນນັ້ນເອີ້ນວ່າກຳນົດກິ່ນ. ອັນນີ້ກຳນົດແບບລົດຊາດ ເວລາເຮົາສັນກໍໄດ້ ຕັກອາຫານເຂົ້າປາກ ແລ້ວອົມໄວ້ກ່ອນ ອົມໄວ້ ແລ້ວກຳນົດ ຮູ້ສຶກລົດນີ້ເປັນນາມ ນັ່ງຢູ່ນີ້ເປັນຮູບ ແລ້ວຄ່ອຍຫຍ້ຳອາຫານຊ້າໆ ຄ່ອຍຫຍ້ຳນະ. ບັດຊິກືນກໍກຳນົດ ກຳນົດ ຄ່ອຍກືນ ເວລາກືນກໍເອົາສະຕິຕາມ ມັນກໍຈະເຫັນອາຫານໄຫຼລົງ ໄຫຼລົງ ໄຫຼລົງ ເອີ້ນວ່າເຫັນເປັນຮູບເປັນນາມເວລາສັນ. ສ່ວນຫຼາຍເຮົາຂາດສະຕິເວລາສັນອາຫານກໍໜ້ອຍ ໂຕນີ້ຈິດຟຸ້ງຊ່ານຫຼາຍ. ເວລານັ່ງສັນນີ້ຈິດມັນຟຸ້ງ ຈັກຄິດໄປໃສໄປຕ່າງໆນານາ. ສະນັ້ນເຮົາຈຶ່ງວ່າໃຫ້ຄ່ອຍສັນ ຄ່ອຍກຳນົດ. ຖ້າວ່າມັນຟຸ້ງແຮງກະລຸກຍ່າງກ່ອນກໍໄດ້ ມັນບໍ່ເຊົາກະລຸກຍ່າງກັບໄປກັບມາ ແລ້ວຄ່ອຍມານັ່ງສັນ. ສະນັ້ນການສັນນີ້ ບໍ່ໃຫ້ເກີນ 12 ໂມງກໍນະ ຄ່ອຍໆສັນ ຊ້າກໍຢ່າກໍນະ. ຕັ້ງແຕ່ເຮົາບິນທະບາດໄປ 10 ໂມງ ກໍໄປນັ່ງສັນ 2 ຊົ່ວໂມງກໍຢ່າ ບໍ່ໃຫ້ເກີນ 12 ໂມງ ກໍຄ່ອຍສັນໄປກໍນະ. ສັນແລ້ວເມື່ອຍນັ່ງກໍລຸກມາຍ່າງຈົງກົມກ່ອນ. ຍ່າງແລ້ວກໍມານັ່ງສັນຕໍ່. ອັນນີ້ໄດ້ກໍນະ ເຮັດໄປຊີ້ໄດ້ເດີ ບໍ່ວ່າສັນລວດດຽວ ບຶດດຽວແລ້ວກໍແລ້ວ ມັນບໍ່ເປັນການປະຕິບັດໃນການສັນ. ສະນັ້ນໃຫ້ຄ່ອຍສັນ ເມື່ອຍນັ່ງແລ້ວກໍລຸກຍ່າງເນາະ ເມື່ອຍຍ່າງແລ້ວກໍມາກາບກຳມະຖານ ແລ້ວຄ່ອຍມາສັນຕໍ່ ຈົນກວ່າເຮົາຈະອີ່ມ ຈົນວ່າອາຫານຈະໝົດ ແຕ່ບໍ່ໃຫ້ເກີນ 12 ໂມງໃນການສັນ ໃຫ້ພໍດີກັບເວລາ. ເອີ້ນວ່າໃຫ້ສັນແບບປະຕິບັດ ເວລາສັນແບບປະຕິບັດ. ບັດນີ້ກຳນົດເຢັນຮ້ອນອ່ອນແຂງເຈັບປວດ ເວລາເຮົານັ່ງ ຮູ້ສຶກປວດ ໃຫ້ກຳນົດ ເຈັບເປັນນາມ ປວດເປັນນາມ ນັ່ງຢູ່ນີ້ເປັນຮູບ. ເອົາສະຕິມາເບິ່ງບ່ອນເຈັບ ບ່ອນມັນເຈັບ ມັນກໍມາກຳນົດຮູ້ ກຳນົດ. ຖ້າມັນບໍ່ເຊົາກໍຈັ່ງຄ່ອຍປ່ຽນອິລິຍາບົດກັນໜ້ອຍ ແຕ່ວ່າໃຫ້ກຳນົດຮູ້ກ່ອນ ແລ້ວຄ່ອຍປ່ຽນທ່ານັ່ງ. ອັນນີ້ວິທີການ ບໍ່ໄດ້ໝາຍເຖິງວ່າບໍ່ໃຫ້ປ່ຽນທ່ານັ່ງເລີຍເດ້ກໍໄດ້. ຖ້າວ່າອົດໄດ້ຕາມເວລາ 30 ນາທີ ຫຼື ຊົ່ວໂມງໜຶ່ງກໍດີ, ແຕ່ວ່າຖ້າອົດບໍ່ໄດ້ແທ້ໆ ກໍໃຫ້ຄ່ອຍໆປ່ຽນ ກຳນົດວ່ານັ່ງຢູ່ນີ້ເປັນຮູບ ຜູ້ສັ່ງໃຫ້ປ່ຽນເປັນນາມ ແລະ ຄ່ອຍປ່ຽນຕາມຈັງຫວະຂອງການປ່ຽນທ່ານັ່ງ. ເນຍ ແຕ່ວ່າການປ່ຽນແບບກຳນົດນີ້ ສະຕິຈະຍັງຄົງຢູ່ ຈະບໍ່ຫາຍໄປ. ການກຳນົດຈະຍັງຕໍ່ເນື່ອງ ຈະບໍ່ຫາຍໄປ. ນີ້ ສ່ວນຫຼາຍເຮົາປ່ຽນທ່ານີ້ ຄືຢາກປ່ຽນລະປ່ຽນ ບໍ່ໄດ້ກຳນົດ ມັນລະບົບສະຕິລະຂາດໄປ. ສະນັ້ນ ໂດຍການປະຕິບັດນີ້ ຊິປ່ຽນອິລິຍາບົດເນາະ ກໍກຳນົດ, ຊິປ່ຽນທ່ານັ່ງກໍກຳນົດ, ຊິເອົາມືໄປຈັບນັ້ນຈັບນີ້ກໍກຳນົດ. ເອີ້ນວ່າໃຫ້ສະຕິມາຮັບຮູ້ທຸກອາການເຄື່ອນໄຫວຂອງກາຍ, ມັນຈຶ່ງຊິເປັນການ ເອີ້ນວ່າກຳນົດຮູ້, ສະຕິຈະຮູ້ຕໍ່ເນື່ອງ ຕໍ່ເນື່ອງບໍ່ຂາດໄລຍະ, ມັນຈັ່ງຊິກ້າວໜ້າໄວ. ອັນນີ້ເອີ້ນວ່າຄວາມຕໍ່ເນື່ອງຂອງການກຳນົດ. ນອກຈາກຕໍ່ເນື່ອງໃນອິລິຍາບົດຕາມຕາຕະລາງແລ້ວ ຍັງວ່າຄວາມຕໍ່ເນື່ອງຂອງການກຳນົດນີ້ ຕົວນີ້ມັນຈະເລິກຂຶ້ນມາ ເລິກຂຶ້ນມາ. ບາດນີ້ກຳນົດຄວາມຄິດ ເຮົານັ່ງ ເວລາເຮົານັ່ງນີ້ ເຮົາກະຢູ່ກັບລົມຫາຍໃຈ ຮູ້ລົມຫາຍໃຈ, ແຕ່ເວລາຄວາມຄິດມາກໍເອົາສະຕິມາກຳນົດຄວາມຄິດ, ຄິດເປັນນາມ, ນັ່ງຢູ່ນີ້ເປັນຮູບ. ຖ້າຢືນກໍຢືນເປັນນາມ, ນັ່ງຢູ່ນີ້ເປັນຮູບ. ການກຳນົດເຫຼົ່ານີ້ນີ້ ຕ້ອງໃຫ້ທຳອິດນີ້ຮູ້ດ້ວຍອັນວ່າສັນຍາຮູ້ ແມ່ນບໍ່? ເຮົາຮຽນມາຫັ້ນ ຮູ້ດ້ວຍສັນຍາຮູ້ ຄືໃຫ້ຈື່ກ່ອນວ່າອັນໃດເປັນອັນໃດເປັນອັນໃດ. ສອງ ແລະ ຮູ້ແບບປັນຍາຮູ້ ຈັ່ງມາ ເອີ້ນວ່າໄຈ້ແຍກ ໄຈ້ແຍກຮູບນາມ ໄຈ້ແຍກອິລິຍາບົດ ໄຈ້ແຍກຕ່າງໆ ໃຫ້ເຫັນຕົວໃດເປັນຕົວໃດ ເຫັນເປັນປັນຍາ ໂດຍການເອົາມາໃຊ້. ແລະ ທີສາມ ຮູ້ແບບວິນຍານຮູ້ ຮູ້ແບບກຳມະຖານແທ້ໆ ບາດນີ້ ຮູ້ອາລົມ ແບບຮູ້ໄວ ຮູ້ແລ້ວກໍຕັດປັບ ຮູ້ແລ້ວກໍຕັດປັບ ມັນກໍບໍ່ປຸງແຕ່ງຕໍ່ໄປ. ສະນັ້ນ ຂໍ້ທີໜຶ່ງນີ້ ເຮົາຍັງຢູ່ໃນຂັ້ນຕອນນີ້ ບາງອົງກໍຍັງບໍ່ຈື່ ຮູ້ແບບສັນຍາກໍບໍ່ຈື່ຊ້ຳວ່າອັນໃດເປັນຮູບ ອັນໃດເປັນນາມ. ສະນັ້ນຕ້ອງໄດ້ພະຍາຍາມ ການທີ່ຈະຈື່ນີ້ຕ້ອງເຮັດເລື້ອຍໆ ຄັນນະ ກຳນົດເລື້ອຍໆ ນີ້ຊິຈື່ ຄັນນະ. ຄັນເຮົາບໍ່ໝັ່ນກຳນົດກໍຈະບໍ່ຈື່ ບໍ່ໄດ້ປະສົບການ. ຕົວນີ້ແຫຼະສຳຄັນ ຄັນນະ ໃນການປະຕິບັດ ສຳຄັນສຸດ. ບາດນີ້ບອກເຄັດລັບກັນໜ້ອຍ ເຮົານີ້ມັກນິວອນຫ້າຄອບງຳ ງ່ວງເຫງົາຫາວນອນ ລຳຄານຫງຸດຫງິດ ສົງໄສ ກາມສັນທະກໍເກີດຂຶ້ນ ເຫັນບໍ່? ເຄັດລັບຕົວນີ້ນີ້ແມ່ນເອີ້ນວ່າ ຄັນອິລິຍາບົດເຮົາບໍ່ຕໍ່ເນື່ອງແລ້ວ ເຮົາຈະເປັນທາດຂອງນິວອນຫ້າກ່ອນນະ. ແລະ ນິວອນຫ້າຈະມາຄອບງຳໄດ້ໄວ. ສະນັ້ນ ຕົວແກ້ໄຂນິວອນຫ້ານີ້ຄືອິລິຍາບົດ. ເຮັດຈັ່ງໃດອິລິຍາບົດ? ເຮັດຕາມຕາຕະລາງກ່ອນ. ຄັນຜູ້ໃດອ່ອນຕົວນີ້ແຫຼະ ແມ່ນຖືກນິວອນຫ້າຄອບງຳໂລດກ່ອນນະ. ງ່ວງເຫງົາຫາວນອນ ຫງຸດຫງິດລຳຄານກໍຕາມມາ ຈະນານກ້າວໜ້າເດີ ເຂົ້າໃຈເດີ. ສະນັ້ນ ເຮົາຈະແກ້ຕົວນິວອນຫ້າໄດ້ນີ້ ຄືການປະຕິບັດອິລິຍາບົດນັ້ນໃຫ້ຕໍ່ເນື່ອງ ໃຫ້ເປັນໄປຕາມຈັງຫວະຂອງການປະຕິບັດ ແຕ່ເຮົາຈະສູ້ກັບນິວອນຫ້າໄດ້ກ່ອນ. ເວລາສັນແລ້ວນີ້ ໃຫ້ຍ່າງ ຍ່າງດົນໆ ເດີ ເຂົ້າໃຈເດີ. ຍ່າງ ເຮົາສັນເຂົ້າ 10 ໂມງ ສົມມຸດວ່າໄປຈົບຢູ່ 12 ໂມງ ຊົ່ວອາຫານຊິຍ່ອຍໄດ້ຮອດບ່າຍ 3 ພຸ້ນເດ້ ບ່າຍ 3. ສະນັ້ນ ເວລາທີ່ຕອນສັນແລ້ວຮອດບ່າຍ 3 ນັ້ນ ໂອ້ຍ ມັນຢາກນອນ ເຂົ້າໃຈ. ຍ່າງກະຫຼັບ ເຂົ້າໃຈ, ຢືນກະຫຼັບ ເຂົ້າໃຈ, ມີແຕ່ຢາກຫຼັບ. ສະນັ້ນແກ້ໄຂດ້ວຍການຍ່າງເນາະ, ໃຫ້ຍ່າງຈົນກວ່າທ້ອງເຮົາຈະເບົາ ແລ້ວກໍເຮົາພ້ອມທີ່ຈະນັ່ງ. ຍ່າງເມື່ອຍແລ້ວກໍມາກາບກຳມະຖານ ແຕ່ບໍ່ໃຫ້ນິ່ງໂຕນີ້. ກາບກຳມະຖານແລ້ວມາເກັບສະຕິກ່ອນນະ ເຮັດໃຫ້ອີວ່າອາຫານຢູ່ທ້ອງເຮົາມັນຈະຄ່ອຍຍ່ອຍລົງ ຍ່ອຍລົງ ຍ່ອຍ ມັນໃຊ້ເວລາຍ່ອຍຫຼາຍ. ຄັນສັນເຂົ້າເຈົ້ານີ້ກໍຈະຍ່ອຍໄວກ່ອນນະ ຈະເບົາທ້ອງໄວ. ຄັນສັນເຂົ້າໜຽວນີ້ນານ ນານຍ່ອຍ ທ້ອງນານເບົາ ແລ້ວເຮັດໃຫ້ເຮົານີ້ ເອີ້ນວ່າງ່ວງເຫງົາຫາວນອນ ຢາກນອນ ຢາກນອນກໍໄດ້. ມັນຫາກເປັນດອກ ປະຕິບັດນະ. ບັດອອກຈາກກຳມະຖານນີ້ ມຶງເດີ ສັນເຂົ້າແລ້ວກູຊິນອນ ມັນກໍບໍ່ຢາກນອນກໍນະ. ກິເລດມາຄອບງຳ ນິວອນຫ້າມາຄອບງຳເຮົາ ເອີ້ນວ່າມັນເປັນມານຢ່າງໜຶ່ງມາກັ້ນເຮົາ ເປັນມານຢ່າງໜຶ່ງມາທົດສອບເຮົາ ເຮັດໃຫ້ເຮົາວ່າ ເອີ້ນວ່າໃຊ້ຂັນຕິບາລະມີ ຊິອົດທົນໄດ້ບໍ່? ຄັນອົດທົນໄດ້ກໍຜ່ານ. ເອີ້ນວ່າ ຂັນຕິປະລະມັງ ຕະໂປ ຕິຕິກຂາ. ຂັນຕິຄືຄວາມອົດທົນອົດກັ້ນ ເປັນທຳເຄື່ອງເຜົາກິເລດຢ່າງຍິ່ງເນາະ. ມື້ນີ້ຢາກເວົ້າສ່ຳນີ້ກ່ອນ ກໍໄດ້ວ່າ ຢາກທວນຄືນວ່າ ສະຫຼຸບຄືນຂໍ້ທີໜຶ່ງນີ້ແມ່ນ ໃຫ້ປະຕິບັດຕາມຕາຕະລາງເນາະ ໃຫ້ຖືກຕາມຕາຕະລາງ ບໍ່ໃຫ້ຂາດ ແມ້ແຕ່ 2-3 ນາທີກໍບໍ່ໃຫ້ຂາດ ໃຫ້ໄປຕາມໂມງ ໄປຕາມເວລາ ຕາຕະລາງ ເຮັດຫຍັງກໍ ຕໍ່ມາແລ້ວຈຶ່ງມາເບິ່ງໂຕກຳນົດອາລົມມັນ ແລ້ວກະຕໍ່ມາແລ້ວແມ່ນຈັງຫວະໃຫ້ຖືກກ່ອນນະ ແລ້ວໃຫ້ຊ້າເດີ ກ່ອນເດີ ຈັງຫວະນະໃຫ້ຊ້າ ຍ່າງກໍໃຫ້ຍ່າງຈັງຫວະສາມຊ້າໆ ກາບກຳມະຖານກໍໃຫ້ຊ້າໆ ເວລາຍົກນີ້ກໍໜ້ອຍ ຍົກມືນີ້ຍົກ ຄ່ອຍໆຫຼັບຕາ ແລ້ວກໍນິ່ງກ່ອນເດີ ເດີ ນິ່ງ ນິ່ງແລ້ວຄ່ອຍຍື່ນໄປທາງໜ້າ ຍື່ນໄປແລ້ວກໍນິ່ງອີກກໍໜ້ອຍ ນິ່ງແລ້ວຈຶ່ງເອົາລົງ ຄ່ອຍເອົາລົງ ເວລາເອົາລົງກໍຊິຖືກກໍນິ່ງກ່ອນ ເວລາຖືກພື້ນກໍນິ່ງ ແລ້ວຄ່ອຍພິກ ເອີ້ນວ່າໄວ້ນິ່ງກ່ອນນະ ໃຫ້ມັນຂາດກັນ ບໍ່ໃຫ້ມັນໄຫຼໄປ ສະຕິມັນກຳນົດບໍ່ທັນ. ສະນັ້ນ ຍົກຂຶ້ນບາດໜຶ່ງແລ້ວໃຫ້ນິ່ງໜ້ອຍໜຶ່ງ ແລ້ວຄ່ອຍເຄື່ອນໄຫວຕໍ່ ກໍນິ່ງ ແລ້ວກໍເຄື່ອນໄຫວຕໍ່ ແລ້ວກໍນິ່ງ. ອັນນັ້ນວິທີການ. ຊຸມເຮົານີ້ບໍ່ນິ່ງກ່ອນນະ ໄຫຼໄປເລີຍກ່ອນນະ. ເວລາເກັບສະຕິກໍ ໜຶ່ງ ສອງ ສາມ ໄຫຼໄປ ມັນບໍ່ເປັນຈັງຫວະກ່ອນນະ. ປັບເດີ ຂ້ອຍເດີ ຕໍ່ໄປນີ້ປັບໃຫ້ມັນຊ້າລົງ. ຄັນຍົກນີ້ ໜຶ່ງ ພິກມືຂວາ ຫາຍໃຈເຂົ້າສາມບາດກ່ອນນະ. ວິທີນິ່ງນະ ຫາຍໃຈເຂົ້າສາມບາດ ສາມບາດ ແລ້ວກະຍົກຂຶ້ນ ສອງ ຍົກຂຶ້ນ ແລ້ວກະຫາຍໃຈເຂົ້າສາມບາດ. ຫາຍໃຈເຂົ້າສາມບາດກະຍື່ນໄປທາງໜ້າ ແລ້ວກະຫາຍໃຈເຂົ້າສາມບາດກ່ອນນະ ແລ້ວຄ່ອຍເຂົ້າມາສູ່ໜ້າເອິກ ແລ້ວກະນິ່ງ ຫາຍໃຈເຂົ້າສາມບາດ ແລ້ວກະຄ່ອຍເອົາລົງ ຫາຍໃຈເຂົ້າສາມບາດ ຄ່ອຍຖືທ້ອງນ້ອຍ. ບາດຊິພິກມືຊ້າຍກໍຫາຍໃຈເຂົ້າສາມບາດ ກໍຈັ່ງພິກມືຊ້າຍ ຈັ່ງຍົກຂຶ້ນເດີ ຂ້ອຍເດີ. ເອີ້ນວ່າໃຫ້ມັນນິ່ງສະເໝີກ່ອນນະ. ຄັນຫາຍໃຈເຂົ້າສາມບາດແຕ່ລະຄັ້ງ ມັນຈະສະເໝີການນິ່ງ ການເຄື່ອນຂອງເຮົາ ສະເໝີ ສະເໝີ ສະເໝີກ່ອນນະ. ເຮັດເບິ່ງເດີ ຕໍ່ໄປ. ອັນນີ້ເປັນເຕັກນິກໃນການເອີ້ນວ່າເບິ່ງອິລິຍາບົດນັ້ນເນາະ ແລ້ວກໍເຮັດໃຫ້ສະຕິຢູ່ກັບເຮົາໄດ້ໄວ. ເວລາຫາຍໃຈເຂົ້າປຶບນີ້ ສະຕິກໍມາເບິ່ງລົມຫາຍໃຈ, ຫາຍໃຈແລ້ວ ສະຕິກໍມາເບິ່ງກາຍ. ຕ້ອງໄດ້ປັບເດ້. ໄອ້ຊຸມເຮົານີ້ຍ່າງກໍຍ່າງເພີນໄປ ບໍ່ ນີ້ເວລາຍົກ ຍົກມາແລ້ວກໍຫາຍໃຈເຂົ້າສາມບາດ ແລ້ວຄ່ອຍກ້າວໄປ ກ້າວໄປແລ້ວກໍນິ່ງ ຫາຍໃຈເຂົ້າສາມບາດ ຄ່ອຍຢຽບລົງ ຢຽບລົງແລ້ວກໍຫາຍໃຈເຂົ້າສາມບາດ ຄ່ອຍຍົກຊ້າຍ. ນີ້ທຸກຢ່າງເດີ ຂ້ອຍເດີ. ເຫັນວ່າໃຫ້ເລີ່ມຕົ້ນດ້ວຍການນັບລົມຫາຍໃຈສາມຄັ້ງ ສາມຄັ້ງ ສາມຄັ້ງ. ເວລາເຮົານັ່ງຄືກັນກໍໜ້ອຍ ເວລາເຮົາໂຍໂຕລົງປຶບ ແລ້ວກໍຫາຍໃຈເຂົ້າສາມບາດ ແລ້ວຄ່ອຍ ຄ່ອຍນັ່ງຕາມຈັງຫວະ ແຕ່ລະຢ່າງ ແຕ່ລະຢ່າງນະ. ເຮັດຈັ່ງຊີ້ສະເໝີກ່ອນນະ ການກຳນົດມັນຈະສະເໝີ ສະເໝີ ແລະຈະງາມ ກະບໍ່ເມື່ອຍ ແລ້ວກະສະຕິກໍຮູ້ທັນໄດ້ໄວກ່ອນນະ ສະຕິ ແລະ ຕົວເປັນແລ້ວ ແລະເຮັດໄວໆລະ ມັນເມື່ອຍແລ້ວມັນຂີ້ຄ້ານເນາະ. ແມ່ນ ເອົາເຮັດ ເອົາແທ້ວ່າກະຫາກະໄດ້ 5 ນາທີ ປານໃດຊິຮອດ 30 ນາທີ ໄປຄອງກັນ ເຮັດຄືຂ້ານ້ອຍເວົ້ານີ້ ໜຶ່ງ ຫາຍໃຈເຂົ້າສາມບາດກະນາທີໜຶ່ງເດ້ ໂຍ ຫາຍໃຈເຂົ້າສາມບາດກະນາທີໜຶ່ງເລີຍ ເອົາລົງມານີ້ ພໍດີໄດ້ 5 ນາທີຂ້ານ້ອຍ ມາຊ້າຍອີກ ຍົກ 5 ນາທີເປັນ 10 ນາທີຂ້ານ້ອຍ ຍົກສາມເທື່ອໝົດ 30 ນາທີນະ ມັນກະບໍ່ເມື່ອຍເຮົາແຫຼະ ອັນນີ້ເຮົາແຫຼະ ໂອ້ຍ ເອົາຈົນເມື່ອຍກະຫາກະໄດ້ 5 ນາທີ ເພາະວ່າມັນກະຂີ້ຄ້ານແຫຼະ. ແມ່ນ ອັນນີ້ຈື່ໄວ້ຂ້ານ້ອຍ ຈື່ໄວ້ໃຫ້ຊ້າໆ ຢູ່ຜູ້ດຽວຊ້າເທົ່າໃດແຮ່ງດີຂ້ານ້ອຍ. ນີ້ ໜຶ່ງ ເຮົາປະຕິບັດນີ້ ທີ່ຈິງມັນມີລະອຽດກວ່ານີ້ຂ້ານ້ອຍ ອັນນີ້ຍັງວ່າໃຫ້ພື້ນຖານວ່າ ນັບລົມຫາຍໃຈສາມຄັ້ງ ທີ່ຈິງເລິກລົງ ເລິກລົງນະແມ່ນ ກ່ອນຊິພິກນີ້ກໍຕ້ອງກຳນົດຮູ້ວ່າ ໃຫ້ເຫັນຜູ້ສັ່ງໃຫ້ພິກມືກ່ອນ ໃຜສັ່ງ ຄັນບໍ່ເຫັນກໍຍັງບໍ່ພິກຂ້ານ້ອຍ ພິກ ຮູ້ວ່າຜູ້ສັ່ງເປັນນາມ ຜູ້ເຮັດຕາມເປັນຮູບ ກໍພິກ ພິກມາໄລຍະນີ້ແລ້ວ ຖ້າວ່າມີອາລົມຫົກຜ່ານມາ ກໍໄປກຳນົດອາລົມຫົກກ່ອນຂ້ານ້ອຍ ກຳນົດແລ້ວກໍປຶບ ຈະມາກຳນົດມືຄ່ອຍຍົກ ບາງຄັ້ງນີ້ຊິຍົກແລ້ວມືເບື້ອງໜຶ່ງນີ້ເປັນຊົ່ວໂມງເລີຍຂ້ານ້ອຍ ພວກອາລົມມັນຜ່ານມາ ຜ່ານມາ ໄປກຳນົດພວກນັ້ນກ່ອນ ແລ້ວຈະມາເບິ່ງພວກນີ້ ເຫັນບໍ່? ອັນນີ້ລະອຽດຂ້ານ້ອຍ ຊຶ່ງເຮົາຍັງໄປບໍ່ເຖິງບ່ອນນັ້ນ ແຕ່ວ່າໃຫ້ຮູ້ວິທີການໄຫວ ຮູ້ວິທີການນິ່ງກ່ອນຂ້ານ້ອຍ ແລ້ວມັນຈັ່ງ ຕົວນັ້ນມັນຈະເປັນໄປເອງຂ້ານ້ອຍເນາະ. ອັນນີ້ຂໍຝາກໃຫ້ຄູບາອາຈານຜູ້ປະຕິບັດນະ ວ່າການໄຫວນິ່ງນີ້ ໃຫ້ມັນຢຸດ ຮູ້ຢຸດຮູ້ໄຫວ ດ້ວຍການຍົກແຕ່ລະຄັ້ງນະ ກໍໃຫ້ນັບລົມຫາຍໃຈເຂົ້າສາມຄັ້ງ ແລ້ວຄ່ອຍໄຫວ ແລ້ວກໍນິ່ງໄວ້ ແລ້ວຫາຍໃຈເຂົ້າສາມຄັ້ງ ຄ່ອຍໄຫວ. ດຽວມັນຈະມີ ໜຶ່ງນີ້ຍ່າງເນາະ ຍ່າງກໍເວລາຍົກແລ້ວກໍໃຫ້ຫາຍໃຈເຂົ້າສາມຄັ້ງ ແລ້ວຄ່ອຍກ້າວໄປ ຫາຍໃຈເຂົ້າສາມຄັ້ງ ແລ້ວຄ່ອຍຢຽບລົງ ອັນນີ້ຍ່າງ. ຕໍ່ມາກາບກຳມະຖານ ກໍເວລາຊິກາບແຕ່ລະຄັ້ງກໍຊິເຄື່ອນໄຫວ ກໍຫາຍໃຈເຂົ້າສາມຄັ້ງ ແລ້ວຄ່ອຍເຄື່ອນໄຫວ. ຕໍ່ມາການຢືນ ລຸກຢືນກໍໃຫ້ກຳນົດ ທີ່ຢືນແຕ່ລະຄັ້ງໃຫ້ນິ່ງ ດ້ວຍການຫາຍໃຈເຂົ້າສາມຄັ້ງ ແລ້ວຄ່ອຍເຄື່ອນໄຫວ. ການນັ່ງຄືກັນ ເກັບສະຕິຄືກັນຂ້ານ້ອຍ ເກັບສະຕິກໍໃຫ້ຊ້າໆ ນິ່ງ ແລ້ວກໍຫາຍໃຈເຂົ້າສາມຄັ້ງ ແລ້ວຄ່ອຍເຄື່ອນໄຫວ. ອັນນີ້ເອີ້ນວ່າກຳນົດອິລິຍາບົດໃຫ້ຕໍ່ເນື່ອງ ຕໍ່ເນື່ອງ ຕໍ່ເນື່ອງ ແລະໃຫ້ເປັນລະບົບ.